ຄິດວ່າຕົນເອງເປັນລູກລາວ ຫຼານລາວ ເກີດໄດ້ໃຫຍ່ໃນບົນພື້ນແຜ່ນດິນລາວ, ບໍ່ວ່າພວກທ່ານຈະເປັນຄົນຊົນຊາດໃດກໍຕາມ ທີ່ເກີດໃນພື້ນແຜ່ນດິນລາວ ກໍແມ່ນຄົນລາວຂອງພວກເຮົານຳກັນທັງນັ້ນແຫຼະ. ພວກເຮົາຄວນຮັກແພງພີ່ນ້ອງເຊື້ອເຜົ່າພົງພັນຂອງພວກເຮົາ ເໝືອນດັ່ງພໍ່ແມ່ບັນພະບຸລຸດຂອງຊາດລາວຂອງພວກເຮົາ ໄດ້ສິດໄດ້ສອນໃຫ້ລູກລາວຫຼານລາວນັ້ນ ໄດ້ຮັກແພງກັນມາຕັ້ງແຕ່ບູຮານະການ. ພີ່ນ້ອງທັງຫຼາຍ, ທ່ານຈະເປັນຊົນຊາດເຜົ່າໃດກໍຕາມ, ຈະເປັນເຜົ່າຫວຽດນາມ ເກີດໄດ້ໃຫຍ່ໃນພື້ນແຜ່ນດິນລາວ, ຜູ້ເພິ່ນເປັນຄົນດີຂອງບ້ານຂອງເມືອງ, ຜູ້ເພິ່ນຮູ້ບຸນຄຸນຂອງແຜ່ນດິນ, ຜູ້ເພິ່ນມີຄວາມເຄົາລົບນັບຖືພໍ່ແມ່ບັນພະບຸລຸດຂອງຊາດລາວ, ຮູ້ບຸນຄຸນຂອງແຜ່ນດິນລາວນັ້ນ, ເປັນພົນລະເມືອງທີ່ດີຂອງລາວນັ້ນ, ພວກເຮົາກໍຄວນຮັກແພງນັບຖືເພິ່ນ ຄືປະຊາຊົນຄົນລາວ ເຊື້ອຊາດດຽວກັນກັບພວກເຮົາ. ພວກເຮົານັ້ນຄວນໂຈມຕີສະເພາະຜູ້ທີ່ມັນເປັນປໍລະປັກຕໍ່ພໍ່ແມ່ປະຊາຊົນຄົນລາວ ແລະ ປະເທດຊາດບ້ານເກີດເມືອງນອນຂອງພວກເຮົາ, ຕໍ່ຜູ້ທີ່ເຂົາຄິດຄົດທໍລະຍົດຕໍ່ຊາດ ສາສະໜາ ພະມະຫາກະສັດລາວ. ຄົນພວກນີ້ຈັດເຂົ້າໃນກຸ່ມທີ່ວ່າເປັນສັດຕູຂອງບ້ານຂອງເມືອງ. ພີ່ນ້ອງທັງຫຼາຍ, ຄົນລາວເປັນກະບົດຕໍ່ຊາດ ຕໍ່ບ້ານ ຕໍ່ເມືອງ, ຢູ່ກັບກຸ່ມໄກສອນກໍເປັນຈຳນວນຢູ່ຢ່າງຫຼວງຫຼາຍ. ພີ່ນ້ອງຊາວມົ້ງເປັນຄອມມູນິດຢູ່ກັບໄກສອນ ກັບໜູຮັກ ມີເປັນຈຳນວນຢູ່ຢ່າງຫຼວງຫຼາຍ. ສະນັ້ນແຫຼະ ເຮົາຄວນຮູ້ຈັກຈຳແນກມິດ ຈຳແນກສັດຕູ. ພີ່ນ້ອງທັງຫຼາຍ, ໂຕນີ້ສຳຄັນທີ່ສຸດ, ເຮົາຕ້ອງຮູ້ຈັກໃຜເປັນມິດເປັນສັດຕູຂອງພວກເຮົາ. ສະນັ້ນແຫຼະ ຂໍໃຫ້ພວກທ່ານຈະເຮັດຫຍັງ ທຳຫຍັງ ຫຍັງກໍຕາມ ຕ້ອງຮູ້ຈັກຈຳແນກ. ຂ້າພະເຈົ້າເອງກໍມີຄູອາຈານທີ່ເປັນຄົນມົ້ງ ເປັນຄົນຫວຽດນາມ ເຄີຍສິດສອນຄວາມຮູ້ໃຫ້ຂ້າພະເຈົ້າມາຕັ້ງແຕ່ໃນສະໄໝກ່ອນ, ໃນເວລາສະໄໝເປັນນັກຮຽນຢູ່ໃນສະໄໝກ່ອນປີ 1975. ຄຸນງາມຄວາມດີຂອງເພິ່ນ ຂ້າພະເຈົ້າກໍນັບຖືເຄົາລົບມາຈົນເທົ່າເຖິງປັດຈຸບັນນີ້ລະ. ສະນັ້ນແຫຼະ ເຮົາຈະໂຈມຕີແຕ່ຜູ້ທີ່ເປັນປໍລະປັກ ເປັນສັດຕູຂອງບ້ານຂອງເມືອງເທົ່ານັ້ນ. ດັ່ງທີ່ພວກທ່ານໄດ້ຮູ້ຈັກຢູ່ແລ້ວວ່າ ຊາດບ້ານເມືອງຂອງເຮົາໃນເວລານີ້ ມັນໄດ້ຕົກຢູ່ພາຍໃຕ້ການຄອບຄອງຂອງກຸ່ມສັດຕູຂອງລູກຫຼານຊາດລາວຂອງພວກເຮົາ ມາຕັ້ງແຕ່ທ້າຍປີ 1975. ພີ່ນ້ອງທັງຫຼາຍ, ຂ້າພະເຈົ້າກໍເວົ້າແລ້ວມາຫຼາຍໆຄັ້ງ, ໄດ້ຊີ້ໃຫ້ພວກທ່ານໄດ້ເຫັນວ່າແມ່ນໃຜເປັນສັດຕູ ເປັນສັດຕູລູກຫຼານຊາດລາວຂອງເຮົາຢ່າງແທ້ຈິງ, ແມ່ນຜູ້ໃດເປັນຜູ້ທຳລາຍສະຖາບັນພະມະຫາກະສັດ ອັນເປັນມິ່ງບ້ານຂວັນເມືອງ ອັນເປັນທີ່ເຄົາລົບນັບຖືບູຊາຂອງປວງຊົນລາວທັງຊາດທັງຫຼາຍ, ແມ່ນຜູ້ໃດທຳລາຍພໍ່ແມ່ບັນພະບຸລຸດ ຜູ້ປົກຄອງພະລາຊະອານາຈັກລາວຂອງພວກເຮົາ ເປັນຈຳນວນຢ່າງຫຼວງຫຼາຍ, ທີ່ເພິ່ນໄດ້ສືບທອດການປົກຄອງມາຕັ້ງແຕ່ບູຮານະການ. ຊາດລາວເຮົານັ້ນເປັນຊາດໜຶ່ງທີ່ໄດ້ກຳເນີດເກີດຂຶ້ນມາພາຍໃຕ້ສະຖາບັນພະມະຫາກະສັດຂອງລາວເຮົາ ມາຕັ້ງແຕ່ບູຮານະການ ກ່ອນສະໄໝນັກການເມືອງພວກແນວລາວຈະເກີດຂຶ້ນມາເປັນມະນຸດຢູ່ໃນພື້ນແຜ່ນດິນລາວນີ້ ເປັນເວລາຫຼາຍສະຕະວັດ. ຂ້າພະເຈົ້າກໍບໍ່ເຂົ້າໃຈ ຂອງພວກນີ້ ເປັນຫຍັງມັນຈຶ່ງທຳລາຍຊາດລາວໄດ້ລົງ? ພັກແນວລາວກຸ່ມໄກສອນ ບໍ່ແມ່ນບັນພະບຸລຸດຂອງຊາດລາວ ເປັນຜູ້ທຳລາຍຊາດລາວ. ຄືຂ້າພະເຈົ້າໄດ້ເວົ້າໃຫ້ພວກທ່ານອອກໄປຫຼາຍໆຄັ້ງແລ້ວ, ຖ້າຈະເວົ້າປຽບທຽບໃຫ້ພວກທ່ານຟັງ, ພວກເຂົາກໍຄືກຸ່ມໂຈນ 500 ປຸ້ນບ້ານປຸ້ນເມືອງ, ຂ້າເຈົ້າເອົາຂອງ, ນຳມານັ່ງຄອງເປັນເຈົ້າ. ນີ້ແຫຼະຄືຄວາມຈິງ. ເຂົາມີແນວຄິດອິດສາບັງບຽດພໍ່ແມ່ບັນພະບຸລຸດຂອງຊາດລາວຂອງພວກເຮົາ, ດູຖູກດູໝິ່ນພໍ່ແມ່ບັນພະບຸລຸດຂອງຊາດລາວ. ດຽວນີ້ອ້າງອີງ ທຳທ່າຢາກຈະສ້າງຮູບປັ້ນບັນພະບຸລຸດຂອງຊາດລາວ ຄືເຈົ້າອະນຸວົງ. ອັນນີ້ເປັນພຽງແຕ່ສາກບັງໜ້າ, ເປັນເລ່ກົນ ຢາກຈະເຮັດໃຫ້ຊາວໂລກໄດ້ຮູ້ຈັກວ່າພວກເຂົານັ້ນຄືລູກຫຼານບັນພະບຸລຸດຂອງຊາດລາວທີ່ແທ້ຈິງ. ພີ່ນ້ອງທັງຫຼາຍ ຢ່າເຂົ້າໃຈຜິດ, ທີ່ເຂົາເຮັດນີ້ເຮັດພຽງເຮັດຕາມວາດ, ເຮັດ ຊິແກ້ໜ້າຊາວໂລກເທົ່ານັ້ນ. ຈິງໆແລ້ວມັນບໍ່ໄດ້ເຄົາລົບນັບຖືແຕ່ຢ່າງໃດ. ມັນນັບຖືໂຮຈິມິນ, ມັນນັບຖືກຸ່ມໄກສອນ, ກຸ່ມໜູຮັກ, ກຸ່ມຄຳໄຕພວກນີ້. ພວກນີ້ແມ່ນໃຜ? ຂ້າພະເຈົ້າເຄີຍບອກພວກທ່ານຫຼາຍໆຄັ້ງຜ່ານມາ, ເຂົາກໍຄືນັກຄາດຕະກອນອັນດັບໜຶ່ງຂອງປວງຊົນລາວທັງຊາດທັງຫຼາຍຢ່າງແທ້ຈິງ. ຄືຂ້າພະເຈົ້າໄດ້ເວົ້າໄປແລ້ວ ວ່າພວກນີ້ຄືລູກແຫຼງສີມືຂອງຊາວຕ່າງດ້າວທ້າວຕ່າງແດນ ທີ່ມຸ່ງຫວັງກືນກິນຊາດລາວຂອງພວກເຮົາມາຕັ້ງແຕ່ດົນຕັ້ງແຕ່ນານ. ພວກທ່ານກໍຄົງຈະເຂົ້າໃຈ ໃນສະໄໝກ່ອນໜ້າ 1975 ສົງຄາມຢູ່ໃນປະເທດຊາດບ້ານເມືອງຂອງພວກເຮົາຕັ້ງແຕ່ເໜືອເຖິງໃຕ້ ເປັນເວລາຫຼາຍຟ້າຫຼາຍປີ. ໃນສະໄໝກ່ອນໜ້າ 1975 ແມ່ນໃຜມາລຸກລານຊາດລາວ? ກໍແມ່ນຫວຽດນາມເໜືອລຸກລານລາວ ແລ້ວກໍມີກຸ່ມສຸພານຸວົງ ໄກສອນ ພົມວິຫານ ພວກນີ້ແຫຼະ ເປັນນາຍໜ້າ ນຳເອົາຊາວຕ່າງດ້າວທ້າວຕ່າງແດນມາເຂັ່ນຂ້າພໍ່ແມ່ປະຊາຊົນຄົນລາວຂອງພວກເຮົາ. ຈັກມັນດີຫຼືມັນຊົ່ວ ໃຫ້ພວກທ່ານມອງເບິ່ງພຶດຕິການຂອງພວກເຂົາ. ມັນບໍ່ສົມກັບຄຳວ່າ ແນວລາວຮັກຊາດ. ທີ່ຈິງແລ້ວມັນແມ່ນແນວລາວຂາຍຊາດ ທຳລາຍຊາດລາວຂອງພວກເຮົາຢ່າງແທ້ຈິງ. ຖ້າວ່າພວກທ່ານຫາກເປັນລູກລາວຫຼານລາວທີ່ແທ້ຈິງ, ພວກທ່ານກໍຄວນເອົາຕົວນີ້ມາຄິດພິຈາລະນາເບິ່ງ. ພວກແນວລາວ ກຸ່ມໄກສອນ ກຸ່ມໜູຮັກພວກນີ້ ໄດ້ນຳເອົາທະຫານຫວຽດນາມເປັນຈຳນວນຫຼາຍຮ້ອຍພັນກອງພົນ ເຂົ້າມາທຳເສິກສົງຄາມຢູ່ໃນປະເທດຊາດບ້ານເມືອງຂອງພວກເຮົາ ເປັນເວລາຫຼາຍຟ້າຫຼາຍປີກ່ອນໜ້າ 1975 ຄົນລາວລົ້ມຕາຍເປັນຈຳນວນຢູ່ຢ່າງຫຼວງຫຼາຍ. ພວກເຂົາບໍ່ສົນໃຈ, ຕາຍເທົ່າໃດມັນກໍບໍ່ສົນໃຈ ເພາະໄກສອນ ໜູຮັກພວກນີ້ມັນເປັນລູກຊອດລາວຫວຽດ. ເຫັນບໍ່? ອັນນີ້ຂ້າພະເຈົ້າມອງເຫັນພວກນີ້, ພວກນີ້ແຫຼະເປັນຜູ້ທຳລາຍສະຖາບັນພະມະຫາກະສັດ, ທຳລາຍພໍ່ແມ່ບັນພະບຸລຸດຂອງພວກເຮົາ, ເຊື້ອພະມະຫາກະສັດລາວ ພະບໍລົມວົງສານຸວົງ ພະຍາຕິວົງ ເຂົາເອົາເພິ່ນໄປປະຫານຊີວິດເກືອບໝົດກ້ຽງ. ນີ້ຄືຄວາມຈິງ ພີ່ນ້ອງທັງຫຼາຍ. ຂ້າພະເຈົ້າກໍເປັນຄົນຜູ້ໜຶ່ງໄປເຫັນຮອດສູນສຳມະນາ ເຫັນ ໂອ້ ຄວາມຈິງຫຼາຍກວ່າຫຼາຍໆຄົນທີ່ພວກທ່ານຢູ່ໃນຫ້ອງນີ້ ເພາະວ່າຂ້າພະເຈົ້າໄດ້ຕິດຕາມພໍ່ແມ່ໄປຢ້ຽມຢາມເພິ່ນ ແລ້ວກໍໄປເຫັນດ້ວຍສາຍຕາຕົວເອງ. ພີ່ນ້ອງທັງຫຼາຍ, ເຮົາຄວນທຳສິ່ງໃດສິ່ງໜຶ່ງ ເພື່ອເປັນກຽດໃຫ້ແກ່ພໍ່ແມ່ບັນພະບຸລຸດຂອງຊາດລາວ ຜູ້ທີ່ພວກເຮົາໄດ້ເຄີຍເພິ່ງບຸນບາລະມີຂອງເພິ່ນມາແລ້ວ ໃນສະໄໝກ່ອນໜ້າ 1975 ຫຼາຍໆຄົນຂອງພວກເຮົາກໍເກີດໃຫຍ່ໃນພື້ນແຜ່ນດິນລາວ ເຫັນພຶດຕິການຂອງພວກແນວລາວວ່າມັນເຮັດຈັ່ງໃດກັບຄົນລາວຂອງພວກເຮົາ. ເຮົາຕ້ອງເອົາຄວາມຈິງ ເປີດເຜີຍຄວາມຈິງທັງໝົດ ໃຫ້ແກ່ລູກລາວຫຼານລາວຜູ້ເກີດໃໝ່ໃຫຍ່ລຸນຢູ່ທາງຕ່າງປະເທດ ໃຫ້ເຂົາເຈົ້ານັ້ນໄດ້ຮູ້ຈັກຮັກເຊື້ອແພງຊາດ ຮູ້ທີ່ໄປທີ່ມາຂອງເຂົາເຈົ້າເອງ. ໂຕນີ້ສຳຄັນທີ່ສຸດ ເພື່ອໃຫ້ເຂົາເຈົ້ານັ້ນລະເປັນຜູ້ເກັບກຳຊະຕາກຳບ້ານເມືອງຂອງພວກເຮົາຕໍ່ໆໄປ ເພື່ອແຜ່ນດິນລາວຂອງເຮົານັ້ນຈະສາມາດຍືນຍົງຄົງຢູ່ຕໍ່ໆໄປໃນພື້ນແຜ່ນດິນໂລກນີ້ນຳເຂົາ. ລູກລາວຫຼານລາວຕ້ອງກອບກູ້ກຽດ ແລະ ສັກສີ ນຳເອົາອະທິປະໄຕຄວາມເປັນລາວຂອງພວກເຮົານັ້ນກັບຄືນມາໃຫ້ໄດ້. ພີ່ນ້ອງທັງຫຼາຍ, ແຜ່ນດິນລາວຕອນນີ້ເປັນມູນມໍລະດົກຂອງພໍ່ແມ່ບັນພະບຸລຸດຂອງຊາດລາວ ມາແຕ່ໂບຣານະການ. ເພິ່ນແລກເອົາມາດ້ວຍເລືອດ ແລະ ຊີວິດ ມາໃຫ້ລູກລາວຫຼານລາວ ທຸກຊົນຊາດຊົນເຜົ່ານັ້ນແຫຼະ ເປັນທີ່ເພິ່ງພາອາໄສ ເປັນບ້ານເປັນເຮືອນ. ບໍ່ແມ່ນເພິ່ນສ້າງມາໃຫ້ແກວແດງນະ ມາຢູ່ມາຄອງບ້ານເມືອງຂອງພວກເຮົາ. ທັງໆທີ່ຈະແມ່ນລູກລາວຫຼານລາວ ເປັນຜູ້ຈະເປັນເຈົ້າຂອງແຜ່ນດິນທີ່ອຸດົມສົມບູນ, ບໍ່ເງິນບໍ່ຄຳ ກໍຕ້ອງແມ່ນລູກລາວຫຼານລາວເປັນຜູ້ຂຸດຄົ້ນຂຶ້ນມາໃຊ້, ບໍ່ແມ່ນຊິໃຫ້ແກວແດງມາຂຸດເອົາໄປ. ມັນເສຍປຽບເຂົາຫຼາຍປານໃດ ພໍ່ແມ່ພີ່ນ້ອງທັງຫຼາຍ. ສະນັ້ນແຫຼະ ໃຜກໍຕາມ, ທ່ານຈະເປັນຊົນຊາດເຜົ່າໃດກໍຕາມ ທີ່ເກີດໄດ້ໃຫຍ່ໃນພື້ນແຜ່ນດິນລາວ ຫຼືວ່າພວກທ່ານມີພໍ່ມີແມ່ ມີປູ່ມີຍ່າ ມີປ້າມີລຸງເປັນລາວ, ແຕ່ພວກທ່ານເກີດ